ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ. ມື້ນີ້ກໍເປັນອີກມື້ໜຶ່ງທີ່ສົດໃສເນາະພີ່ນ້ອງ. ເມື່ອຄືນນີ້ກໍຖືວ່າມີບ່າວຄູນພີ່ນ້ອງເອີຍ. ໂອ້ ເພິ່ນມາແຕ່ມື້ໃດເກາະນ້ອງນົກ? ມາແຕ່ມື້ກ່ອນພີ່ນ້ອງ ບ່າວຄູນເພິ່ນມາ. ດຽວໄດ້ເບິ່ງທາງຊ່ອງນ້ອງນົກນ້ອຍບ້ານນາເນາະ. ກໍຖືວ່າເພິ່ນມາເຝົ້າຫໍເຝົ້າເຮືອນ ແລ້ວເພິ່ນກໍກຽມຊິໄປບຸນນຳບ່າວບຸນນຳພີ່ນ້ອງເອີຍ. ເມື່ອຄືນນີ້ກໍມີບ່າວນູນໂທມາເນາະ ມາກໍບໍ່ແວ່ອີກພີ່ນ້ອງເອີຍ. ບ່າວນຳໂທຫາກໍບໍ່ຮັບເນາະ ເພາະວ່າມີເຟສບຸກກັນເດ້. ແລ້ວໂທຫາອ້າຍເຟືອງວ່າໃຫ້ອັນໄປຮັບເອົາຢູ່ ຢູ່ໃສເກາະອ້າຍເຟືອງ? ບ້ານບຸນທອງນະ ບໍ່ຍອມແວ່ເລີຍພີ່ນ້ອງເອີຍ. ເອີ ນະ ຢ່າເດີ ລະເບິ່ງເລື່ອງເຂົ້ານີ້ ຄັນຜູ້ໃດຂຶ້ນມາແລ້ວກໍໃຫ້ມາເອົາພີ້ເດີ ບໍ່ຕ້ອງໄປປະຢູ່ລຸ່ມ. ຫຼິ້ນໝາກລອຍບໍ່ເອົາ ບໍ່ມັກ ໄກ່ກິນເຂົາບໍ່ຢູ່. ໄປ ເຮົາເອົາອັນນັ້ນລົງໄປຟັງເຂົາ ເພາະອັນເລື່ອງເສົາໄຟຍັງເສົາໜຶ່ງພີ່ນ້ອງເອີຍເນາະ. ເບິ່ງ ບ່າວນຳຊິຈັບເອົາອັນນີ້ກ່ອນ. ມື້ນີ້ກໍຊິໄດ້ໄປສົ່ງຢາເນາະ ຢູ່ທາງພຸ້ນລະ ລູກຄ້າເພິ່ນຢາກໄດ້ເນາະ ປະສົມມື້ວານນີ້ລະ. ພີ່ນ້ອງເອີຍ ຢູ່ທາງສະຫະລັດເນາະ ຖ້າວ່າທ່ານໃດຢາກໄດ້ຢາພື້ນເມືອງພໍ່ຕອງເຫຼືອງເຮົາກໍ ອາຈານແມ່ໄພວັນ ເມກອະລຸນເດີເນາະ ຢູ່ທາງດາລັດ ເທັກຊັສເນາະ. ກໍຖືວ່າເພິ່ນເປັນຜູ້ເອົາໄປຈຳໜ່າຍໃຫ້ບ່າວບຸນນຳພີ່ນ້ອງເອີຍ. ໂອ້ເນາະ ເບິ່ງສຽມໄດ້ມີບໍ່? ຢູ່ລຸ່ມພຸ້ນລະ. ພີ່ນ້ອງເອີຍ ອັນລົດຂອງບ່າວເຟືອງນີ້ມັນເປັນແນວນີ້ ມາຈອດນີ້ລະໜູຂຶ້ນພີ່ນ້ອງເອີຍ ເຮັດຮັງຊະໃນອັນນັ້ນ. ໂອ້ຍ ຕາຍ ຕາຍ ຊິໄປຈອດບ່ອນໃໝ່ກ່ອນ. ຂຶ້ນລະເບິ່ງສາຍໄຟຫຍັງກໍຂາດໝົດ ເອົາໄປສ້ອມພຸ້ນພີ່ນ້ອງເອີຍ. ສ້ອມກໍບໍ່ໄດ້ເສຍເງິນເສຍຄຳດອກ ເພິ່ນກໍຍັງຢູ່ໃນຊ່ວງ 1 ປີເນາະ ໃນການຮັບປະກັນ ໃນການຫຼັງການຂາຍ. ຊອກບ່ອນຈອດໃໝ່ກ່ອນ ຕິດຕັ້ງໃຫ້ມັນແລ້ວເນາະ ພີ່ນ້ອງເອີຍເນາະ. ໄລ່ວຽກປົບໄປປົບມາເດ້. ໂອ້ ຈະໄດ້ກຽມອັນນັ້ນເດ້ ອະນາໄມເບິ່ງບ້ານແບບດັ້ງເດີມນີ້ ເພາະມັນ ຄົນນີ້ເລີ່ມເຂົ້າມາແລ້ວເດ້ບາດນີ້. ແມ່ຂີ້ເຫຍື້ອຂີ້ຍຸງແບບນີ້ນະ ແມ່ນມັນໝົດ. ມ່ວນ ມ່ວນ ພີ່ນ້ອງເອີຍ. ໄກ່ ປ່ອຍອອກແດ່ ຕອນແລງເອົາເຂົ້າມາ ນ້ອງເອີຍ. ບ່າວນູນແທ້ ຊິມາກໍມາ ບໍ່ມາກໍເສຍດາຍ. ໄດ້ຊີ້ນໄດ້ຂອງຢູ່ຂອງກິນແລ້ວມັນເວັ້ນພີ່ນ້ອງເອີຍ. ມີແຕ່ບັດຊິເຂົ້າປ່າມາຈຶ່ງຕຳເອາະຕຳອ້ອຍມາ ເວົ້າຈັ່ງຊັ້ນຈັ່ງຊີ້. ກໍບໍ່ເປັນຫຍັງເນາະ. ໂອ້ໂທ້ ສາລີເພິ່ນມານັ່ງລຸ່ມນີ້ລະ. ນີ້ສາລີເພິ່ນກໍມາອະນາໄມເຮືອນເພິ່ນເດ້ພີ່ນ້ອງເອີຍ. ໂອ້ ແມ່ເຖົ້າອີແພດ ສະບາຍດີຕອນເຊົ້າ. ອັນນີ້ຊິໄດ້ຮຸ່ງບໍ່? ຮຸ່ງແນ່. ໂອ້ ຄັກພີ່ນ້ອງ. ອັນນີ້ນີ້ໃສ່ດອກໜຶ່ງ. ໂອ້ ພີ່ນ້ອງ ຖືກຢູ່ 10 ປາຍລ້ານ ການລົງທຶນໃນຄັ້ງນີ້. ເສົາຫັ້ນຫ້າຕົ້ນ ຕົ້ນລະ 5 ແສນ ຫ້າຫ້າ 25 ບໍ່ແມ່ນເດ້ ຕົ້ນລະ 1,000 ບາດ ຕົ້ນລະ 6 ແສນປາຍ ເອົາ 6 ແສນຫ້າ ເອົາ ຫົກຫ້າ 30 ມາບວກໃຫ້ 7 ລ້ານປາຍ ເປັນ 10 ປາຍກວ່າລ້ານ ພີ່ນ້ອງເອີຍ ຊື້ດອກໄຟ ລົງທຶນໃຫ້ເຂົາ ເພື່ອໃຫ້ສົ່ງຄວາມສະຫວ່າງໄວ້ໃຫ້ເຂົາເດ້. ໂອ້ ຈັ່ງໄດ້ ໂອ້ ນີ້ແບບດັ້ງເດີມແທ້ໆນະນີ້ນະ. ພີ່ນ້ອງເອີຍ ອັນນີ້ເປັນເງິນແມ່ເຖົ້າແພດຝາກໃຫ້ຊື້ມື້ນັ້ນ ເພາະວ່າບ່າວບຸນນຳບໍ່ໄດ້ສົ່ງເສີມພີ່ນ້ອງ ແຕ່ວ່າເຂົາຕ້ອງການພີ່ນ້ອງ ເຂົາຈະຢູ່ນຳເຮົາ ເຂົາຢູ່ນຳເຮົາ ເຂົາ ອັນນີ້ເປັນເງິນທີ່ວ່າແມ່ເຖົ້າແພດເກັບ ຫ້າເກັບ 10 ເກັບນຳ FC ທີ່ວ່າມອບໃຫ້ພີ່ນ້ອງເອີຍເນາະ. ລູກມາໃຫ້ແລ້ວເດີ ລູກມາໃຫ້ອີ່ແມ່ແລ້ວ ບໍ່ໄດ້ສົ່ງເສີມ ແຕ່ເຮັດຈັ່ງໃດ ເຂົາຝາກເງິນ ໃຫ້ອັນໃຫ້ລູກມື້ນັ້ນ 12 ພັນນະເດີ ລະໃຫ້ມື້ນັ້ນຫັ້ນນະເນາະ ໃຫ້ລະເດີ. ເຜັດແລ້ວໝົດ ເຜັດແລ້ວໝົດ ເຮົາບໍ່ໄດ້ແລ ເຮົາບໍ່ໄດ້ແລແນ່ ໂອ້ ລະປັນກັນເດ້ ອາຍຸ ໜ້ານອບ ປັນກັນຊື່ໆເນາະ ສາລີ ດຽວບໍ່ຖ້າຊຸບ ບໍ່ຖ້າຊຸບຫຼາຍເດີ ຢ້ານລູກບໍ່ແຂງແຮງ ປຶ ເປັນຫຍັງເກາະ ລາວວ່າຊັ້ນໃດເກາະ ວ່ານຸ່ງຊົງບັດຕາຍນະ ຕາຍ ນີ້ ໂອ້ ນຸ່ງຜົວລຸງຈັນ ເອົ້າ ສຽງຫຍັງ? ຮະ ສຽງຫຍັງ? ເຈົ້າໄປໃສ? ບໍ່ເຫັນອ້າຍ ນ້ອງລົງນອນ ນອນໃສ? ເອົ້າ ບໍ່ແມ່ນເຫຍື່ອສະບອນໜຶ່ງຫັ້ນນະ? ແທ້ກ່ອນນະ ເນາະ ເບິ່ງ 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 ຊິໃຫ້ເບິ່ງເນາະ ເບິ່ງດູ ແມ່ນບໍ່ນ້ຳນະ? ເບິ່ງ ເບິ່ງເດີ ບໍ່ແມ່ນຕິ? ບໍ່ແມ່ນ ນ້ຳຢູ່ອ່າງ. ຈະເອ ບໍ່ແມ່ນ ຄິດວ່າລູກເຫຍື່ອສະບອນ ບໍ່ແມ່ນລີ ບໍ່ແມ່ນ ບໍ່ແມ່ນຍ່ຽວ ບໍ່ແມ່ນ. ອ້າວ ອັນນີ້ຜູ້ໃດມາຈູດຢູ່ຂ້າງໃນນີ້? ຢ່າຈູດແມ່ນອັນນີ້ນະ. ຮະ? ມັນຜູ້ໃດໄປຈູດນັ້ນນີ້? ອ້າວ ໂອ້ ມີມົດ. ຢ່າ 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 ມັນຄິດວ່າໄປດັງໄຟໃສ່ ຕາຍແທ້ ຄັນດັງໄຟໃສ່. ມັນໜ້າເຮັດນັ້ນ ດັງຫັ້ນມັນໄໝ້ເຮືອນໄໝ້ໝົດ ໂອ້ ນີ້ເນາະ ນ້ອງນັ່ງຫຼິ້ນນຳຂ້ອຍຈຸແມ່ເຖົ້ານີ້ເດີ ອົບອຸ່ນກັນ ຢ່າຟ້າວໄປໃສເດີ ລົມກັນໃນນີ້ແລ້ວ ບອກກັນແກະອັນນັ້ນໃຫ້ອັນໄກ່ແດ່ຊິເດີ ຢູ່ຫຼານະ ວ່າອ້າຍຊິຕັ້ງນີ້ໃຫ້. ເຂົາປະມານເອົາໄຟຈຸດຖິ້ມໃສ່ເຮືອນ ມີເຂົາມີ ເອົາເປັນ ບໍ່ເຮັດເດ້ ບອກເຂົາບໍ່ຈູດ ຈູດຕຳຫຼວດຈັບກໍຊິເບິ່ງ. ນີ້ອ້າຍ ອ້າຍນີ້ ເອົາບ່ອນນີ້ ນີ້ ກົ້ນໃສ່ບ່ອນນີ້ເລີຍເບິ່ງ ກົ້ນໃສ່ບ່ອນນີ້ເລີຍ. ບໍ່ ຄືກັນແຫຼະ ເຈົ້າຊິໄປຟັງຊິມັນທາງຍ່າງ ເຈົ້າກໍຄິດໄລ່ ໂອ້ ຖືກແດດບໍ່ຖືກ ເຮົາກໍພຸ້ນ ເຮົາໄປປັບຕົ້ນໄມ້ນີ້ ພີ່ນ້ອງເອີຍ ຈະໄດ້ເອົາອອກເດ້ ເພາະມັນຫຼາຍໂພດ ມັນຈະບັງແສງ ຈະໄດ້ເອົາອອກເດ້ ຕົ້ນໃດທີ່ມັນບໍ່ແຂງແຮງ ຄືຕົ້ນອັນນີ້ນີ້ໄດ້ເອົາອອກແຫຼະ ພີ່ນ້ອງເອີຍ ມັນເປັນຕົ້ນອັນ ຄືເອີ້ນຕົ້ນຫຍັງ ຕົ້ນໄມ້ອ່ອນກໍໄມ້ອັນ ໄມ້ຫຍັງເກາະນີ້ນະ ອັນ ລຳຈະ ລຳຈະ ໝາກຫໍ້ ພີ່ນ້ອງເອີຍເນາະ ນີ້ ກົບຫໍ້ຈະໄດ້ອອກ ຈະໄດ້ອອກ. ໂອ້ ກອກນ້ຳນີ້ໄດ້ປ່ຽນເດ້ໂຕນັ້ນ ມັນ ຫົວບໍ່ແມ່ນໄຫຼເລີຍນະ ແມ່ນນັດບໍ່ແຈບ. ມັນນັ້ນ ເຂົາປິດແລ້ວເດີ ກະຕຶກເລີຍ ມັນເປັນນຳນັ້ນແຫຼະ. ຄ່ອຍກົ້ນເລິກໆເດີ ພໍດິນອ່ອນເດ້ ແລ້ວກໍຈະໄດ້ຟັນນີ້ອອກເດ້ພີ່ນ້ອງເອີຍ ຟັນອອກ ຟັນອອກ ຕົວນັ້ນກໍຊິຟັນອອກ ຕົວນັ້ນນະ ຕົ້ນໃຫຍ່ຫັ້ນນະ ບໍ່ໄດ້ພີ່ນ້ອງເອີຍ ຮັກສາທຳມະຊາດຫຼາຍ ເອົາໄປມາອັນຕະລາຍຕໍ່ຄົນເຮົາເດ້ ບາງຢ່າງທີ່ມັນມີຜົນກະທົບ ເຮົາກໍຕ້ອງໄດ້ອອກເດ້ ເພາະຝັ່ງນັ້ນມັນກໍຈະຮົ່ມສົ້ນໄມ້ໄຜ່ລະ ຝັ່ງນັ້ນເນາະ. ໄອ້ຄູນນອນເທິງນີ້ນະ ນີ້ນອນເຮືອນຕົວເອງ. ໂອ້ ນີ້ໄອ້ຄູນເຮົາ ດີໃຈນຳໄອ້ຄູນເອີຍ ນີ້ ນອນນີ້ລະ. ຢ່າງໜ້ອຍເຂົາເຈົ້າກໍຮູ້ວ່າແມ່ນເຮືອນເຂົາ ພີ່ນ້ອງເອີຍ. ແມ່ ລົດລົ້ມ ບາດໝົດເລີຍ. ມື້ຄືນຕອນຈັກໂມງກໍມາຫາອັນ 3 ໂມງ 3 ໂມງ ມັນປຸກ ມັນປຸກ ອັນນັ້ນມັນບາດມື ບາດມື ລົດຖີບລົ້ມເນາະ ແຜ່ພັນ ພັນມື ເອົາມືຂາດ ເຮັດຫຍັງ ເປີ ບໍ່ຂາດຕິ ຂາດອັນນີ້ ເອີ ເບິ່ງອັນນຸ່ງຊ້ອນໆ ອິນເອົາບໍ່ນາວ ດຽວນີ້ອັນນູນຫັ້ນກັບມາ ອັນມື້ຄືນນີ້ບອກໃຫ້ເຈົ້າໄປຮັບແມ່ນບໍ່? ວ່າໄປຮັບຢູ່ເຮືອນແມ່ເຊີຍ ດຽວນີ້ໂທຕິດລະບໍ່ຮັບສາຍ ຕິດລະບໍ່ຮັບສາຍ ແມ່ນເນາະ ກະໂທນະບໍ່ຮັບສາຍ ສົ່ງສຽງປະກະບໍ່ນັ້ນນະ ມັນວ່າຍິງໝູບາດໜຶ່ງ ແລ້ວບໍ່ມີໝູ ໝູໝົດ ໝູເຍີະ ຕີ ຕີບໍ່ໄດ້ ມັນຮ້າຍ ກັບ ເອີ ໝູຖືກແຮ້ວນີ້ ກັບມາ ຊອກໝູມາລະຄ່ຳ ເພິ່ນນອນຫຼັບ ໂອ້ ແລ້ວມື້ອື່ນບໍ່ມີເງິນຊື້ໝູ ວ່າບໍ່ມີເງິນລະມານີ້ ຂ້ອຍຈະເອົາໃຫ້ ຂ້ອຍ ລະໄປຊື້ໝູຊື້ລູກຫວານ ວ່າໄປນຳນ້ອງບໍ່ ເບິ່ງຄັນບໍ່ມີວຽກ ເອີ ມາຮັບຂ້ອຍເດີ. ໂອ້ ມັນໂທມາຕື່ມ ລະບໍ່ມີສັນຍານເນາະ. ແຕ່ມື້ເຊົ້ານີ້ໂທບໍ່ຕິດ ໂທກໍບໍ່ຕິດ ບໍ່ຮັບສາຍ ດຽວນີ້ກໍຕິດ ບໍ່ຮັບສາຍ ນັ້ນລະເນາະ ກໍໂທແລ້ວບໍ່ຮັບສາຍ. ແລ້ວລົດຖີບມັນຢູ່ໃສ? ມັນເອົາໄປນຳຕິ? ເອີ ຢູ່ໃນພຸ້ນ ບັກຄຸນ ໄອ້ຄຸນກໍເອົາໄວ້ເລີຍ. ລົດຖີບມັນວ່າປວດຕິ. ເຂົ້າມັນບໍ່ດີ. ຢ່າເຖາະເນາະ ໄປໆມາໆຈັ່ງຊັ້ນລະ. ເອົາເງິນໃຫ້ 50 ພັນນະ ໄປຈອດ ຈອດ ໄປຈອດ. ເບິ່ງ ໄປຫຼິ້ນຈຸພວກເຮົາກ່ອນເດີ ຄອຍກ່ອນເດີອ້າຍເດີ. ຂະໜາດລະເອີ້ນຊະເນາະ ອົບອຸ່ນກັນ. ເອີ ຕົ້ນໄມ້ຕົ້ນນີ້ກໍຊິໄດ້ລົງແລ້ວພີ່ນ້ອງເອີຍເນາະ. ມາເຫັນທີ່ວ່າຕົ້ນໄມ້ທີ່ເຮົາລົງທັບເຮືອນສາວລີແລ້ວ ໂອ້ ຕາຢ້ານ. ເອົາ ເອົາລົງແຕ່ຕອນນ້ອຍນີ້ແຫຼະພີ່ນ້ອງເອີຍ. ເອີ ຊິອະນາໄມອອກກ່ອນ ພື້ນທີ່ໂຕໃດທີ່ວ່າມັນຢູ່ໝໍ້ເຮືອນ ເອົາອອກໝົດແຫຼະພີ່ນ້ອງ. ເຮືອນມັນເຢັນແລ້ວແຫຼະ ຂອບເຂດເຮົາຢູ່ນີ້ເນາະ ສາວລີ. ຕົ້ນໄມ້ໂຕໃດເປັນຕາອອກ ເຮົາອອກເລີຍເນາະ ຂີ້ຢ້ານມັນຍາວ ມັນຢ້ານມັນທັບເນາະ. ອັນນີ້ອ້າຍກໍຈະໃຫ້ເຂົາມາປ້ຳລົງແລ້ວ. ນີ້ປ້ຳເນາະ ປ້ຳຈະລົງທາງລຸ່ມ. ປ້ຳລົງອື່ນກໍຫັ້ນຈຸດ. ແຕ່ແຊ. ໂອ້ ໂທ້ ຖືວ່າຈັ່ງຊັ້ນລະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.